ທ່ານຜູ້ຊົມທີ່ເຄົາລົບ, ສຳລັບການຮ່ວມມືສາມຝ່າຍ ຫຼື ເອີ້ນວ່າ LDPP ມີຈຸດປະສົງເພື່ອເປັນການກະກຽມຄວາມພ້ອມໃນການຮັບມື ແລະ ການຕອບໂຕ້ໄພພິບັດທີ່ອາດຈະເກີດຂຶ້ນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. LDPP ຫຼື ກົນໄກການປະສານງານການຮ່ວມມືສາມຝ່າຍ ໄດ້ເລີ່ມຈັດຕັ້ງປະຕິບັດນັບຕັ້ງແຕ່ປີ 2020 ເປັນຕົ້ນມາ. ເປັນການຮ່ວມມືລະຫວ່າງລັດຖະບານ, ເອກະຊົນ, ຕາງໜ້າໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ອົງການຈັດຕັ້ງສັງຄົມລາວ. ມີທັງສາມພາກສ່ວນໄດ້ເຂົ້າຮ່ວມ ຈາກຕາງໜ້າທັງພາກລັດ, ພາກທຸລະກິດ ແລະ ກໍພາກທາງສັງຄົມ. ເຊິ່ງກົນໄກດັ່ງກ່າວນີ້ຈະແມ່ນເປັນກົນໄກປະສານງານໃນການຕອບໂຕ້, ກະກຽມ ແລະ ຕອບໂຕ້ຕໍ່ໄພພິບັດເນາະ. ມັນເປັນການປະກອບສ່ວນທາງດ້ານສັງຄົມເນາະ. ນອກຈາກທີ່ເຮັດທຸລະກິດແລ້ວມີຜົນກຳໄລແລ້ວເນາະ, ແນ່ນອນກໍຕ້ອງໄດ້ມີການສົ່ງທຶນຄືນໃຫ້ກັບສັງຄົມ, ກໍໂດຍສະເພາະກໍແມ່ນການເຮັດປະກອບສ່ວນທາງດ້ານເລື່ອງໄພພິບັດທີ່ອາດຈະເກີດຂຶ້ນນີ້ແຫຼະເນາະ. ສະນັ້ນພວກເຮົາຈະຕ້ອງມີການກະກຽມຢ່າງຄັກແນ່. ການຮ່ວມມືສາມຝ່າຍນີ້ຍັງເປັນການເຊື່ອມໂຍງເຂົ້າກັນກັບກົນໄກພາກພື້ນຕ່າງໆ ທີ່ກ່ຽວຂ້ອງໃນອະນາຄົດ ເຊັ່ນ ແຜນງານການຮ່ວມມືການກຽມຄວາມພ້ອມຮັບມືກັບໄພພິບັດພາກພື້ນອາຊີ ຫຼື APP ທີ່ມີສະມາຊິກເຂົ້າຮ່ວມຫົກປະເທດຄື ກຳປູເຈຍ, ຟີລິບປິນ, ສີລັງກາ, ມຽນມາ, ປາກີສະຖານ ແລະ ເນປານ. ໂດຍສະເພາະແມ່ນທຸລະກິດຂະໜາດນ້ອຍກາງນີ້ເນາະ ກ່ຽວກັບເລື່ອງໄພພິບັດເກີດຂຶ້ນມາປັບນີ້ ແລະ ເຂົາເຈົ້າຈະມີການປັບໂຕແນວໃດ ມີການກຽມພ້ອມແນວໃດ ເພື່ອບໍ່ໃຫ້ທຸລະກິດເຂົາເຈົ້າເສຍຫາຍ. ຖ້າທຸລະກິດເຂົາເຈົ້າເສຍຫາຍແລ້ວ ຈະເຮັດໃຫ້ການຂາດທຶນເນາະ ການຂາດທຶນຕ່າງໆ. ການມີສ່ວນຮ່ວມຂອງພາກເອກະຊົນນີ້ ໃນການຕອບໂຕ້ ການຟື້ນຟູ ແລະ ກະການກຽມພ້ອມໄພພິບັດນີ້ເນາະ ມັນສຳຄັນ ເນື່ອງຈາກວ່າລູກຄ້າຂອງພາກທຸລະກິດນີ້ ສ່ວນຫຼາຍເປັນປະຊາຊົນ ເປັນຊາວບ້ານ ຫຼື ເຂົາເປັນຄົນທົ່ວໄປເນາະ. ຖ້າວ່າເຂົາເສຍຫາຍຫຼາຍເນາະ ເຂົາເຈົ້າບໍ່ມີເງິນໄປຊື້ເຄື່ອງຂອງທຸລະກິດ ຈະເຮັດໃຫ້ທຸລະກິດເຮົາຂາດລາຍໄດ້. ດັ່ງນັ້ນ ພາກທຸລະກິດ ພາກເອກະຊົນນີ້ສຳຄັນໃນການມີສ່ວນຮ່ວມ ແລະ ກະເຮັດໃຫ້ການກຽມພ້ອມໄພພິບັດນີ້ໄດ້ເຮັດໃຫ້ມັນເສຍຫາຍນ້ອຍລົງເນາະ. ງານຄຸ້ມຄອງໄພພິບັດຂອງພາກທຸລະກິດ ຖືວ່າເປັນຈຸດໜຶ່ງທີ່ສຳຄັນໃນການທີ່ຈະຊ່ອຍຜັກດັນໃຫ້ກົນໄກສາມຝ່າຍ ກໍຄື LDPP ໃຫ້ມີຄວາມສາມາດໃນການຂັບເຄື່ອນ ຫຼືວ່າມີການປະສານງານ ບໍ່ວ່າໃນເລື່ອງຂອງທຶນສົມທົບ ບໍ່ວ່າໃນເລື່ອງຂອງຂອດການສະໜັບສະໜູນ ກໍຄິດວ່າຢາກໃຫ້ພາກທຸລະກິດ ໂດຍສະເພາະແມ່ນບັນດາສະມາຊິກຢູ່ໃນກຸ່ມ ຢູ່ໃນສະພາການຄ້າອຸດສາຫະກຳແຫ່ງຊາດພວກເຮົານີ້ ຈົ່ງໃຫ້ຄວາມສຳຄັນໃນຂະບວນການສະໜັບສະໜູນບັນດາກິດຈະກຳທີ່ກ່ຽວພັນກັບວຽກງານໄພພິບັດ. ການຮ່ວມມືສາມຝ່າຍຈັດຕັ້ງປະຕິບັດໂດຍລັດຖະບານ ກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ. ຈຸດປະສົງເພື່ອເຂົ້າເຖິງຊຸມຊົນ, ເປີດໂອກາດໃຫ້ປະຊາຊົນມີສ່ວນຮ່ວມໃນການກະກຽມຄວາມພ້ອມຮັບມື ແລະ ຕອບໂຕ້ກັບໄພພິບັດ, ທັງເປັນການເພີ່ມທະວີການຮ່ວມມື ແລະ ການປະສານງານລະຫວ່າງພາກລັດຖະບານ, ອົງການຈັດຕັ້ງສັງຄົມລາວ ແລະ ພາກເອກະຊົນພາຍໃນປະເທດ ເພື່ອຮັບມື ແລະ ກຽມພ້ອມວິທີຕອບໂຕ້ກັບໄພພິບັດທີ່ອາດຈະເກີດຂຶ້ນເມື່ອໃດກໍໄດ້.